ແຈ້ງການກຳນົດລາຄາ ແລະ ໂຊນຂາຍເຄື່ອງຢູ່ງານບຸນພະທາດສີໂຄດຕະບອງປະຈຳປີ 2026. ວັນທີ 19 ມັງກອນ 2026 ນີ້, ເມືອງທ່າແຂກ ແຂວງຄຳມ່ວນ ອອກແຈ້ງການກ່ຽວກັບການກຳນົດໂຊນ ແລະ ຫົວໜ່ວຍລາຄາໃນຮ້ານຂາຍເຄື່ອງພາຍໃນງານບຸນ, ເຊິ່ງມີລາຍລະອຽດຄື: ໜຶ່ງ, ກຳນົດໂຊນເວທີໃຫຍ່, ເວທີກາງຈຳນວນໜຶ່ງໂຊນ ເພື່ອໄວ້ເປັນບ່ອນເປີດງານບຸນ ແລະ ເປີດການສະແດງລາຍການຕ່າງໆພາຍໃນງານບຸນ. ສອງ, ຄະນະກຳມະການໄດ້ກຳນົດໂຊນ ແລະ ການກຳນົດລາຄາໃນຮ້ານຂາຍເຄື່ອງພາຍໃນງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ອອກເປັນສີ່ໂຊນຄື: ໜຶ່ງ, ໂຊນເຂົ້າຫຼາມປີ້ງໄກ່, ສິນຄ້າໂອດອບຂອງ 10 ຕົວເມືອງ ແມ່ນບໍ່ໄດ້ເສຍຄ່າເຊົ່າ ແລະ ບໍ່ໄດ້ເສຍຄ່າບໍລິການຂີ້ເຫຍື້ອ. ສອງ, ໂຊນສະໄລເດີຂະໜາດໃຫຍ່ ເກັບຄ່າສະຖານທີ່ 45 ລ້ານກີບຕໍ່ເຄື່ອງ, ຂະໜາດກາງ ເກັບຄ່າສະຖານທີ່ 35 ລ້ານກີບຕໍ່ເຄື່ອງ ແລະ ຂະໜາດນ້ອຍ 15 ລ້ານກີບຕໍ່ເຄື່ອງ. ສາມ, ໂຊນຮ້ານຄ້າຂາຍເສື້ອຜ້າ, ໝາກປຸມເປົ້າ ແລະ ຮ້ານຂາຍເຄື່ອງທົ່ວໄປ ຂາຍແມັດລະ 500,000 ກີບ, ເສຍຄ່າຂີ້ເຫຍື້ອ 200,000 ກີບຕໍ່ຮ້ານ, ພ້ອມທັງມັດຈຳຄ່າຂີ້ເຫຍື້ອ 2 ລ້ານກີບ. ໃນກໍລະນີຮ້ານສາມາດອະນາໄມສະອາດ, ຄະນະກຳມະການຈະໄດ້ສົ່ງເງິນຄືນ. ສີ່, ໂຊນວົງດົນຕີຂະໜາດໃຫຍ່ຈະໄດ້ເກັບຄ່າສະຖານທີ່ 60 ລ້ານກີບຕໍ່ວົງ, ວົງຂະໜາດກາງ 40 ລ້ານກີບຕໍ່ວົງ. ສາມ, ໃນກໍລະນີຜູ້ທີ່ໄດ້ຮັບອະນຸຍາດໃຫ້ລົງຂາຍເຄື່ອງຈາກຄະນະກຳມະການແລ້ວ, ຫ້າມເອົາສະຖານທີ່ໄປຂາຍຕໍ່ຢ່າງເດັດຂາດ. ຖ້າພົບເຫັນແມ່ນຈະໄດ້ເອົາສະຖານທີ່ຄືນ, ພ້ອມທັງປັບໃໝ 50% ຂອງມູນຄ່າ ແລະ ຈະບໍ່ພິຈາລະນາໃຫ້ຂາຍເຄື່ອງໃນງານບຸນຂອງປີຕໍ່ໄປ. ໝາຍເຫດ, ບຸກຄົນໜຶ່ງສາມາດຊື້ໄດ້ໜຶ່ງຫາສອງເຕັນ.